ທ່ານຜູ້ຊົມ ຂ່າວພາກຄ່ຳໃນມື້ນີ້ ທຳອິດເຮົາຈະໄປທີ່ບໍລິສັດ Blue Glass Design Group ໄດ້ຈັດສຳມະນາເຕັກນິກການພິມ ແລະ ການນຳໃຊ້ເຈ້ຍ ເພື່ອຍົກລະດັບຄຸນນະພາບ ແລະ ມູນຄ່າຂອງຜົນງານສິ່ງພິມໃນປະເທດ. ຊຸດສຳມະນາຄັ້ງນີ້ໄດ້ຈັດຂຶ້ນໃນວັນທີ 24 ເມສາ ທີ່ນະຄອນຫຼວງວຽງຈັນ ໂດຍການເປັນປະທານຂອງທ່ານ ປະເສີດ ບັນຈົງພັກດີ ປະທານບໍລິສັດ Blue Glass Design Group, ມີວິທະຍາກອນ, ຜູ້ຊ່ຽວຊານຈາກປະເທດເພື່ອນບ້ານ ແລະ ສຳມະນາກອນເຂົ້າຮ່ວມ. ການສຳມະນາຄັ້ງນີ້ແມ່ນໜຶ່ງໃນກິດຈະກຳທີ່ສຳຄັນໃນໂອກາດສະເຫຼີມສະຫຼອງຄົບຮອບ 30 ປີຂອງບໍລິສັດ ເພື່ອສ້າງຄວາມຮັບຮູ້ເຖິງຄວາມສຳຄັນຂອງການປະສານກັນລະຫວ່າງການອອກແບບ, ຂະບວນການພິມ ແລະ ການເລືອກວັດສະດຸເຈ້ຍ ເພື່ອໃຫ້ໄດ້ຜົນງານສິ່ງພິມທີ່ມີຄຸນນະພາບສູງ, ພ້ອມທັງສ້າງແຮງບັນດານໃຈໃຫ້ແກ່ວິຊາຊີບ ແລະ ນັກສຶກສາ ໃຫ້ພັດທະນາທັກສະ ແລະ ນຳມາດຕະຖານສາກົນມາປັບໃຊ້. ທ່ານນາງ ສົມເພັງ ໂພມະນີ ຮອງຜູ້ອຳນວຍການບໍລິສັດ Blue Glass Design Group ໄດ້ກ່າວວ່າ ຕະຫຼອດໄລຍະ 30 ປີຜ່ານມາ, ບໍລິສັດໄດ້ເຕີບໂຕຄຽງຄູ່ກັບການພັດທະນາຂອງປະເທດ, ໂດຍເນັ້ນບົດບາດໃນການແບ່ງປັນຄວາມຮູ້ ແລະ ສົ່ງເສີມການກ້າວໄປສູ່ມາດຕະຖານສາກົນ, ພ້ອມທັງສະແດງຄວາມຫວັງວ່າ ງານສຳມະນານີ້ຈະຊ່ວຍເປີດມຸມມອງໃໝ່ ແລະ ສ້າງຄວາມຮ່ວມມືອັນແນ່ນອນຫຼາຍຂຶ້ນ ລະຫວ່າງນັກອອກແບບ ແລະ ຜູ້ປະກອບວິຊາຊີບການພິມໃນລາວ. ເພື່ອໃຫ້ຜູ້ເຂົ້າຮ່ວມສຳມະນາໄດ້ຮຽນຮູ້ກ່ຽວກັບເຈ້ຍປະເພດຕ່າງໆ ແລະ ການນຳໃຊ້ເຈ້ຍ, ລວມເຖິງການຜັນຂະຫຍາຍແນວຄວາມຄິດຈາກການອອກແບບສູ່ສິລະປະທີ່ຈັບຕ້ອງໄດ້ຜ່ານຊະນິດເຈ້ຍທີ່ຖືກຄັດສັນມາສະເພາະໃຫ້ເໝາະສົມກັບວຽກອອກແບບ ແລະ ເທັກນິກການພິມທີ່ເໝາະສົມ ຈາກວົງການຜູ້ຊ່ຽວຊານຈາກປະເທດເພື່ອນບ້ານທີ່ພວກເຮົາເຊີນມາເປັນພິເສດ. ພວກເຮົາຄາດຫວັງວ່າແຂກທີ່ເຂົ້າມາຮ່ວມງານນີ້ຈະໄດ້ຮັບຮູ້ເທັກນິກໃໝ່ໆ ເພື່ອນຳມາພັດທະນາວົງການອອກແບບ ແລະ ວົງການພິມໃນປະເທດລາວເຮົາ. ສຳລັບວຽກໂຮງພິມເນາະ ແມ່ນສຳຄັນຫຼາຍເນາະ ເພາະວ່າເຈ້ຍນີ້ເປັນປັດໄຈສຳຄັນທີ່ສຸດເນາະໃນການພິມເນາະ ເປັນພື້ນຖານໃນການພິມ. ກ່ອນຈະຜະລິດຜະລິດຕະພັນຕ່າງໆອອກມາ ກໍຕ້ອງໄດ້ນຳໃຊ້ເຈ້ຍເນາະ ເຊິ່ງວ່າການຮຽນຮູ້ກ່ຽວກັບເຈ້ຍເນາະ ໃນດ້ານຕ່າງໆ ເຮັດໃຫ້ເຮົາມີຄວາມຮູ້ເລິກເຊິ່ງວ່າຈະເອົາເຈ້ຍໄປນຳໃຊ້ໃນຮູບແບບໃດເນາະ ເຮັດໃຫ້ຜະລິດຕະພັນເຮົາມີຄວາມໂດດເດັ່ນ, ສວຍງາມ ແລ້ວກໍດູດີເນາະ. ແມ່ນການຮຽນຮູ້ພື້ນຖານນີ້ ການພັດທະນາສິ່ງຕ່າງໆ ເຮັດໃຫ້ເຮົາມີຄວາມໝັ້ນໃຈຫຼາຍຂຶ້ນ. ບັນດາຜູ້ເຂົ້າຮ່ວມຫຼາຍທ່ານຍັງໄດ້ມີຄວາມຄິດເຫັນຕໍ່ງານສຳມະນາໃນຄັ້ງນີ້, ເຊິ່ງເຫັນວ່າເປັນສິ່ງທີ່ດີ ແລະ ມີປະໂຫຍດຢ່າງຫຼວງຫຼາຍໃນການເພີ່ມພູນທັກສະ ແລະ ຄວາມຮູ້ໃໝ່ໃນວຽກງານຂອງຕົນເອງ. ການທີ່ນ້ອງມາໃນມື້ນີ້ກໍເພື່ອມາສຶກສາຫາມຸມມອງໃໝ່ໆ ກ່ຽວກັບການພັດທະນາການຜະລິດຂອງວັດສະດຸເຈ້ຍ, ເຊິ່ງນ້ອງກໍໄດ້ເຫັນມຸມມອງຕ່າງໆ ກ່ຽວກັບວັດສະດຸເຈ້ຍຕ່າງໆ ທີ່ນ້ອງໄດ້ເຫັນມາ ຈະມີຂະບວນການຜະລິດ ແລະ ຄຸນຄ່າຂອງມັນນັ້ນປ່ຽນແປງໄປຈາກທີ່ນ້ອງເຄີຍເຫັນມາທີ່ຜ່ານມາ. ເຊິ່ງວ່າການເຂົ້າຮ່ວມໃນມື້ນີ້ກະຄິດວ່າຈະເນັ້ນນຳເອົາເນາະ ຜົນໄດ້ຮັບຕ່າງໆເນາະ ໄປເຜີຍແຜ່ຕໍ່ ໄປແນະນຳຕໍ່ຜູ້ປະກອບການລາວຫັ້ນ ໃຫ້ມີຄວາມເຂົ້າໃຈເລິກເຊິ່ງຂຶ້ນເນາະ ໃນການນຳໃຊ້ຜະລິດຕະພັນ ໃນການອອກແບບຜະລິດຕະພັນສິນຄ້າໃຫ້ຖືກຕ້ອງ ແລະ ເໝາະສົມເນາະ. ນອກຈາກຄວາມສວຍງາມແລ້ວ ວັດຖຸດິບກໍມີຄວາມສຳຄັນເນາະ ນອກຈາກການເຮັດ ເຈົ້າ. ອາດຈະຊ່ວຍໃນເລື່ອງຂອງການອອກແບບ ບາງອັນກໍຕອບໂຈດໃນເລື່ອງຂອງການອອກແບບເຮົາເນາະ ເຮັດໃຫ້ແບບທີ່ເຮົາຄິດວ່າມັນເຮັດບໍ່ໄດ້ ມັນອາດຈະເຮັດໄດ້ໃນບາງເລື່ອງເນາະ. ບາງເລື່ອງເຮົາຄິດວ່າການອອກແບບມັນຊິມີບັນຫາໃນການພິມບໍ່ ເຮົາຢາກໄດ້ນູນ ຢາກໄດ້ເຫຼື້ອມແບບນີ້ນະ ມາເຫັນມື້ນີ້ກໍຮູ້ສຶກວ່າມັນມີຫຼາຍໆຢ່າງທີ່ວ່າເປັນຄວາມຮູ້ໃໝ່ໆ ແລ້ວກໍເປັນເທັກນິກໃໝ່ໆໃນງານນີ້. ກິດຈະກຳຄັ້ງນີ້ສະທ້ອນໃຫ້ເຫັນເຖິງຄວາມມຸ່ງໝັ້ນຂອງບໍລິສັດໃນການແບ່ງປັນຄວາມຮູ້, ການພັດທະນາວິຊາຊີບ ແລະ ການຍົກລະດັບອຸດສາຫະກຳອອກແບບການພິມໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ນັບແຕ່ການກໍ່ຕັ້ງເປັນຕົ້ນມາ, Blue Glass Design Group ໄດ້ມຸ່ງໝັ້ນສົ່ງເສີມມາດຕະຖານທີ່ສູງຂຶ້ນໃນການອອກແບບ, ເຕັກນິກການພິມ ແລະ ການເລືອກໃຊ້ເຈ້ຍ ເພື່ອຍົກລະດັບຄຸນນະພາບ ແລະ ມູນຄ່າຂອງຜົນງານສິ່ງພິມໃນປະເທດ.